ທາງນ້ອງມາຍ ແລ້ວກະນ້ອງທາຍ ດວງຕານີ້ຄົນລະດວງເນາະ. ໂດຍ ຄົນລະດວງ. ເບິ່ງ ຜູ້ເອື້ອຍນີ້ຊິດວງຕາສີເສົ້າໆ. ໂດຍ ເນາະ ເສົ້າໆ ລູກ. ເອົາ ນົບກ່ອນ ນົບ. ສອງຄົນຊຸມເຈົ້າຫັ້ນແຫຼະ. ນົບ ນົບ ເຈົ້າ ເນາະ. ເອົາ ມອງກ້ອງຫັ້ນແດ່ ມອງກ້ອງຫັ້ນແດ່. ໜຶ່ງ ສອງ ສາມ ໂອເຄ ເອົາ ຫັ້ນແຫຼະເນາະ. ເອົາ ເກັບໄວ້ໂລດບາດນີ້. ຮ້ອນເອົ້າແທ້ບາດນີ້ເນາະ. ບໍ່ແມ່ນຕອນແລງນີ້ ຫຶ້ມລົງມາບໍ່ຈັກອັນນີ້ເນາະ. ປາໂທ້ ໃສ່ບີບີເດີອັນນີ້ພີ່ນ້ອງເນາະ. ເອົາ ຖືວ່າມາຕໍ່ກັນບາດນີ້ພີ່ນ້ອງເນາະ ຢູ່ກະຕູບຂ້າງບ້ານ ເຮືອນຊານຂອງທາງນ້ອງມາຍ ແລ້ວກະທາງນ້ອງທາຍເນາະພີ່ນ້ອງເນາະ. ມື້ເຊົ້ານີ້ກະໄດ້ເບິ່ງນຳກັນເນາະ ສຳລັບທາງທີ່ດິນແປງໃໝ່ ບຸກເບີກ ຕັດໄມ້ຕັດຕອກ ຖືວ່າແລ້ວໄປອີກຂັ້ນຕອນເນາະ. ອີກຂັ້ນຕອນນີ້ກະແມ່ນຫາລົດແທັກເຕີມາປັບໜ້າດິນບາດນີ້ພີ່ນ້ອງເນາະ. ແຕ່ວ່າເຮົາບໍ່ຮູ້ວ່າເພິ່ນຊິເອົາລາຄາເທົ່າໃດເນາະ ເພາະວ່ານຳບໍ່ຊຽງກະມີຢູ່ 4 ລ້ານກີບ. ແຕ່ວ່າມື້ນີ້ກະຈະມາແຈ້ງບອກທາງຄອບຄົວເຂົາເຈົ້າກ່ອນເນາະ ບໍ່ຊຽງກະຊິເດີນທາງກັບເມືອບ້ານກ່ອນຈັກສອງສາມມື້ ແລ້ວຈັ່ງກັບຂຶ້ນມາໃໝ່ເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ພໍດີກະຊິມາແຈ້ງບອກທາງນ້ອງມາຍ ແລະກະນ້ອງທາຍນີ້ແຫຼະພີ່ນ້ອງເນາະ ສຳລັບທາງວຽກງານທີ່ຍັງຕົກຄ້າງຢູ່ເນາະ. ພໍດີກະຈະຫັກເງິນຈຳນວນທີ່ 4 ລ້ານກີບ ມາມອບໃຫ້ທາງຄອບຄົວເຂົາເຈົ້າກ່ອນ ຈຳນວນ 500,000 ກີບ ພໍໄດ້ໃຊ້ຈ່າຍໃນຄອບຄົວເນາະພີ່ເນາະ. ເຫຼືອຈາກນັ້ນກະເອົາໄວ້ວຽກງານດຳເນີນການບ້ານເຮືອນຊານລາວບາດນີ້ພີ່ນ້ອງ ຫຼືວ່າປັບໜ້າດິນເນາະ. ແລ້ວກະໄດ້ຍິນວ່າ ໂອ້ ຈັກນີ້ກະອອກງານໜັກມື້ເຊົ້ານີ້ພີ່ນ້ອງເນາະ ຫຼາຍຕົ້ນຫຼາຍຕໍ ກັບມາບ້ານນັອກຮຽບຮ້ອຍເນາະ. ຈັກນີ້ກະບໍ່ແມ່ນຂອງລາວສ່ຳໃດພີ່ນ້ອງ ເອົາໄປເຊົ່າຂອງເຂົາເຈົ້າມາບາດນີ້ເນາະ. ບໍ່ຮູ້ວ່າຊິໃຊ້ແບບໃດແລ້ວບາດນີ້ພີ່ນ້ອງເນາະ. ຄັນວ່າເປັນຂອງເຮົານີ້ກະໄຄຢູ່ໃດເນາະ. ຜູ້ພັງກະໄຄແດ່ ມີເງິນກະຈັ່ງໄປສ້ອມ ອັນນີ້ໄປຄືນເພິ່ນນີ້ກະຕ້ອງມີເງິນໄປສ້ອມແລ້ວພີ່ນ້ອງເອີຍເນາະ. ສົງໄສກັບບວກກັບຈັກມັນເກົ່າແດ່ແຫຼະ ບໍ່ຊຽງເບິ່ງກະພີ່ນ້ອງເນາະ ຕິດເປັນ 10 ເທື່ອ 20 ເທື່ອຈັ່ງຕິດ. ບວກກັບຂອງມັນເກົ່າແດ່ແຫຼະ ມັນນານໃຊ້ງານໜັກເນາະ. ເອົາ ເອົາແຫຼະເນາະ ດຽວເຂົ້າໄປເບິ່ງນຳກັນເນາະ ສຳລັບທາງອັນນີ້ນຳແດ່ ເພາະວ່າຕັ້ງແຕ່ຊື້ໄຟຕັງມາໃຫ້ກະຍັງບໍ່ທັນໄດ້ເບິ່ງຢູ່ເນາະ ວ່າເພິ່ນມຸງແບບໃດເນາະພີ່ນ້ອງເນາະ ຕັ້ງແຕ່ມື້ຟ້າຝົນຕົກພຸ້ນແຫຼະ. ໄປ ພຸ້ນແຫຼະ ເຂົ້າໄປເບິ່ງນຳກັນ. ອໍ ເບິ່ງພີ່ນ້ອງເນາະ ບັດຍາມແດດກະແດດແທ້ແດດວ່າ ຍາມຕົກກະຕົກແທ້ຕົກວ່າເນາະ. ເອົາ ອັນນີ້ແຫຼະພີ່ນ້ອງເນາະ ສິ່ງຂອງໃນໂລກນີ້ພີ່ນ້ອງເອີຍ ທີ່ເຮົາມອງເຫັນໃນຕອນນີ້ນີ້ເນາະ ບໍ່ມີຫຍັງແນ່ນອນ. ໄປເນາະ. ອັນນີ້ອາກາດຮ້ອນເອົ້າໄດ້ນັ່ງເນາະ. ໂອ້ ຍັງບາດນີ້ເນາະ ໄຫ້ແລ້ວບາດນີ້. ເອົາ ສະບາຍດີເອື້ອຍເດີ. ໂອ້ຍ ເອົາເນາະ ອັນນີ້ທັງລູກໃພ້ເນາະ. ໂດຍ. ເອົາ ລູກໃພ້ເນາະ. ອັນ ໂທດເດີ ອັນລາວທ້ອງບໍ່? ໂດຍ. ໂອ້ ຈັກເດືອນແລ້ວນະ? ຍັງບໍ່ຮູ້ ຫຼານ້ອຍພາລາວໄປຝາກທ້ອງ. ໂອ້ ເອົາ ຍັງບໍ່ທັນໄດ້ໄປຝາກທ້ອງບໍ່? ໂດຍ ຝາກມື້ນີ້. ເອົາ ຝາກມື້ນີ້. ໂດຍ. ອໍ ລາວຍັງບໍ່ 3 ເດືອນ ມັນເດັກນ້ອຍບໍ່ຕີງ ເຂົາບໍ່ໄດ້ຝາກທ້ອງ ໄປເດ້ ແມ່ໃຫ້ໄປແລ້ວ ແຕ່ ອໍ ເດັ ກນ້ອຍບໍ່ຕີງ ເຂົາຝາກທ້ອງບໍ່ໄດ້. ໂດຍໆ ອັນນີ້ ໃຫ້ມັນຕີງກ່ອນ. ອັນນີ້ຍັງບໍ່ທັນຕີງ ອັນນີ້ເນາະ. ອັນນີ້ມັນຕີງແລ້ວ ຈຶ່ງ ອໍ ຝາກທ້ອງໄດ້. ໂດຍໆ ປະມານຈັກເດືອນ 3 ເດືອນບໍ່? ປະມານ 4 ເດືອນ 5 ເດືອນນີ້ແຫຼະ ຈັ່ງມັນຕີງໄດ້. 3 ເດືອນມັນບໍ່ຕີງ 4 ເດືອນກໍມັນບໍ່ຕີງ. ເນາະໆ ຄັນວ່າຝາກແລ້ວກໍໄປເອັກໂກ ແລ້ວກໍປະມານ 5 ເດືອນນີ້ຊິເຫັນເພດຢູ່ເນາະ ຖ້າວ່າຜູ້ຍິງຫຼືຜູ້ຊາຍ. ຍັງບໍ່ຮູ້ ໃຫ້ມັນໃຫຍ່ກ່ອນ. ແຕ່ວ່າອັນນີ້ຈັກເດືອນແລ້ວຊະ ທ້ອງ? 4 ເດືອນ. ອໍ 4 ເດືອນແລ້ວເນາະ. ຕອນລາວໄປຜ່າທ້ອງ ແມ່ໃຫ້ໄປ 3 ເດືອນ ມາເດັກນ້ອຍບໍ່ຕິງ ເຂົາບໍ່ຜ່າທ້ອງໃຫ້. ເອົາເນາະ ໃກ້ອາດຊິໄດ້ຫຼານຊາຍ ຫຼືວ່າຫຼານຜູ້ຍິງເນາະ. ໂດຍ ຄົນແລກຊ້ຳບໍ່ຈັກນີ້ບໍ່? ຄົນແລກບໍ່? ແມ່ນ. ເອົາເນາະ ຢູ່ດີມີແຮງເນາະ ຄ້ຳຄູນເບິ່ງນຳກັນອີກເນາະ. ໂອ້ຍ ເອົາ ບາດນີ້ຕັດມາທາງນີ້ກ່ອນ ບາດນີ້ເນາະ. ເປັນຈັ່ງໃດຄືວ່ານັ່ງເສົ້າໂສກແທ້ນີ້? ເສົ້າໂສກແຫຼະ ກະຈັກລາວກະເພແຫຼະ ບາດນີ້ກະບໍ່ມີເງິນໃຊ້ແລ້ວ ກະອຸກໃຈແລ້ວບາດນີ້. ໂອ້ຍ ຢືມໄປຢືມ ຕາຍຄັກບາດນີ້ ຢືມນຳເຂົາແລ້ວບາດນີ້ ເນາະ. ເອົາເບິ່ງ ກໍໄປລຸຍງານໜັກມື້ດຽວລົດນັອກເລີຍຈັກເນາະ. ໂດຍ ຈັກກະຈັກເກົ່າແລ້ວ ຈັກເຂົາ. ໂອ້ ເຮົາກໍອຸກໃຈແລ້ວບາດນີ້. ສະບຶມ 2 ຊົ່ວໂມງກໍຈັ່ງຮອດເນາະ. ຈັກອັນໄປເອົາມາແຕ່ໃສຈັກນະ? ຈັກກະຂອງເພິ່ນ ແລ້ວກະຂອງອັນຢືມຈາກອ້າຍເຂີຍ. ອ້າຍເຂີຍຢືມເຂົາ. ຕິດບໍ່ໄດ້ແລ້ວບໍ່? ຕິດບໍ່ໄດ້ ດຶງກະບໍ່ໄດ້ຊ້ຳ. ເອົ້າ ມັນກະຕິດລູກສູບອັນເດ. ແຕ່ວ່າລູກມັນໜຽວ ແຕ່ວ່າລູກສູບຕິດແລ້ວບໍ່ຈັກເນາະ. ໂດຍ ໂອ້ ອຸກແລ້ວ ຕອນແລງແລ້ວໄປຂອບລາວ ຈັກຄັນມັນເພຫຼາຍກະເຮົາກໍຕ້ອງເສຍຫຼາຍແລ້ວ ເຮົານັ້ນແຫຼະບໍ່ເສຍ. ອັງມະໂນນັງໂລດແຫຼະ ແບບ ໂດຍ ຫ້ອງເນາະ. ລາວບໍ່ມີ ເຮົາກໍບໍ່ມີຄືກັນເນາະ. ໂດຍ ແລ້ວນີ້ເນາະ ເຮັດຈັ່ງໃດ ແບ່ງຂອງຄົນອື່ນຄືກັນ ສ່ຳຂອງຕົວເອງ. ໂດຍ ເສຍດາຍຄືກັນ. ເອົາ ໄປສະພາເຮົາໄປເບິ່ງໃນໃສ ອັນທັງນ້ອງມາຍກັບນ້ອງທາຍເດ້. ຢູ່ເຮືອນແຫຼະ ໄປປອກໜໍ່ໄມ້ ຝາກທີມງານກິນ ເຂົາວ່າ. ໄປ ດຽວໄປຄຸຍນຳກັນເນາະ. ມຸງແລ້ວຫຼັງຄາເຮົາເນາະ. ມຸງແລ້ວ ມຸງວານຊືນນີ້ ຄັກໆ ອັນນີ້ເນາະ. ໂດຍ ໂອ້ຍ ໄມ້ ກະ ຄືນໜຶ່ງເນາະ. ກະບໍ່ວ່າຝົນຕົກອີກແລ້ວເນາະ ມັນຢ້ານມຸງເພວັດນີ້ເດ້ ຝົນຟ້າອາກາດນີ້. ມຸງແລ້ວບັດບໍ່ຕົກເນາະ. ໂດຍ ມັນກະຢ້ານແຫຼະເນາະ. ຕໍ່ໃສ່ອີກຜືນໜຶ່ງນີ້ພໍດີເນາະ. ບໍ່ ທາງນີ້ກໍບໍ່ໄດ້ຮົ່ວປານໃດ. ແຕ່ວ່າໂຕນີ້ບໍ່ໄດ້ຮົ່ວບໍ່? ໂດຍ ມີແຕ່ພາກນັ້ນ ພາກນັ້ນກະເວລາຝົນແຮງກະມັນກະສະອອກ. ແຕ່ວ່າມັນສາດຢູ່ເນາະ. ໂດຍ ມັນກະສາດຢູ່. ມັນເປັນຫຍ້າເດ້ເນາະ. ໂດຍ ໂອ້ ເຮົາເຫັນມຸງເນາະ ເຕັງຄັກຢູ່ເນາະນີ້ ຄັກໆ ແບບນີ້. ນ້ອງໄມ້ແຫຼະ ແຕ່ແມ່ນມຸງນີ້. ວິດຢູ່ ນ້ອງທ້າຍ ມັນວິດຢູ່ວ່າໝ່ອງຝົນນະ. ກະຈັ່ງວ່າແຫຼະ ບໍ່ໄດ້ຝົນ ເຮົາກະເລີຍຕອບບໍ່ໄດ້ແຫຼະ ແຕ່ວ່າເບິ່ງຝົນຟ້າອາກາດຈຶ່ງຈະລົງຈະຮູ້ຈັກ. ເພາະວ່າອັນຕັ້ງແຕ່ມຸງແລ້ວກະຝົນກະບໍ່ໄດ້ຕົກເລີຍເນາະ. ໂດຍ ເອົາ ດີແລ້ວ ດີແລ້ວເນາະ. ໂດຍ ຮຽບຮ້ອຍເລີຍ ໂອ້ ພໍໄດ້ເອົາຕໍ່ໄປເນາະ. ໂດຍ ໂອ້ ໃຊ່ນະເນາະ. ສະຫວັດດີ. ກອກນ້ຳ ໂອ້ຍ ນ້ຳມັນຄືຂຸ້ນ ນ້ຳປະປານີ້. ນ້ຳມັນຄື ນ້ຳຂຸ້ນແທ້ນະ. ໂດຍ ແດງໆ ເນາະ ນ້ຳແດງ ໆ. ສະຫວັດດີກ່ອນເອີຍ. ສະບາຍດີ. ໂອ້ຍ ສະບາຍດີ. ຮອບໜຶ່ງເນາະ ແກະໜໍ່ໄມ້ຊະບໍ່? ໂດຍ ແກະໃຫ້ທີມງານກິນ. ແລ້ວຊະນີ້ເນາະ. ໂດຍ ຕັກໝາກຫຸ່ງເນາະ. ໂດຍ ຄັກຢູ່ເດ້ພີ່ນ້ອງເນາະ ເວົ້າແລ້ວກະ ເອົາມາແລ້ວກະຢາກໄດ້ບາດ. ໃຊ້ຈັກເຈົ້າອ້າຍມາເບິ່ງຢູ່ ນີ້ແຫຼະ ເຮົາກະບໍ່ທັນໄປສົ່ງຕອນແລກແລ້ວ ຊິເຂົ້າມາຫັ້ນນະ. ນັອກເລີຍບໍ່? ນັອກເລີຍແຫຼະ ງົກນັ້ນແຫຼະ. ອັນນີ້ເພິ່ນໃຫ້ມາຕັດເນາະ. ໂດຍ ກະຢືມ ຢືມເນາະ. ຢືມຕັດ. ນີ້ ອັນນີ້ມັນອອກຕະຫຼອດເລີຍໂຕນີ້ ນີ້ ນີ້ ສ່ຳນີ້ນັ້ນແຫຼະ. ນີ້ ເອີ ມັນຕິດບໍ່? ບໍ່ຕິດ ກະເບິ່ງອັນນີ້ມັນແມ່ນຫຍັງກະ ຄັນຈັກໄມ້ກະອັນບໍ່ຕິງແລ້ວໂຕນີ້ນີ້ ໂຕເຮົາດຶງນີ້ເຫັນ ບໍ່ຕິງແລ້ວແຫຼະ. ນີ້ກະມັນກະຈະເພລູກສູບແຫຼະໂຕນີ້ ມັນກະອອກມາ ອອກມານີ້. ເວົ້າເລື່ອງຈັກນີ້ເຮົາກໍບໍ່ຄ່ອຍຮູ້ປານໃດແຫຼະນີ້ເນາະ ໂດຍ ມີແຕ່ວ່າໃຫ້ເພິ່ນໄປສ້ອມເນາະ. ໂດຍ ເຮົາກໍຍອມແຫຼະ ເຮົາບໍ່ມີກໍເຮົາຍອມແຫຼະ. ຄັນເຮົາໄດ້ກໍມ້າງໄດ້ ແຕ່ວ່າເຮົາບໍ່ໄດ້ກໍເຮົາມ້າງບໍ່ໄດ້ ແຕ່ວ່າຈັກເຂົາເຮົາມ້າງກໍ ເຮົາແບບເຮົາມ້າງກໍເພິ່ນກໍວ່າແຫຼະເນາະ ເຮົາບໍ່ມ້າງແຫຼະ ແຕ່ວ່າຕອນແລກຊິຂອບເພິ່ນ ແຕ່ວ່າເລື່ອງເງິນເລື່ອງຄຳນະ ດຽວນີ້ເຮົາບໍ່ມີ ແຕ່ວ່າເທື່ອໜ້າເທື່ອໃນເຮົາເຮັດໄດ້ ເຮັດງອກເຮັດງານກະເທົ່າໃດເຈົ້າມາແປງ ແຕ່ວ່າເຮົາ ແຕ່ເຮົາໄປຮັບຜິດຊອບນະ ເລີຍວ່າຄືອ້າຍນີ້ ອ້າຍຮັບຜິດຊອບແຫຼະ ຈັ່ງວ່າກັນແຫຼະວ່າ ຄັນເວລາເຈົ້າໄປແປງແບບ ເຂົາເຈົ້າໄດ້ຈັກນີ້ແບບ ເຂົາໄປແປງກໍເຮົາໄປເບິ່ງລຸ້ນນຳກັນແຫຼະວ່າ ເທົ່າ ທົ່າໃດຫວຽດ ໂນນັງແຫຼະແບບນີ້ເນາະ. ໂດຍ. ໂອ້ຍ. ເທົ່າໃດຫວຽດໃຫ້ ລາຄາລາຄອກໍຕ້ອງລຸ້ນນຳກັນນັ້ນແຫຼະ ເບິ່ງນຳກັນວ່າ ເບິ່ງນຳກັນອີກທີໜຶ່ງເນາະ. ໂດຍ. ໂອເຄ ອັນນີ້ເນາະ ໄປ ອ້າຍ ຫັ້ນແຫຼະ ເອົາໄວ້ກ່ອນກໍໄດ້ ບາດນີ້ເຮົາມາຄຸຍວຽກງານກັນກ່ອນ ໄປນັ່ງກິນກ່ອນເນາະ. ໂດຍ. ເຮັດໃດພີ່ນ້ອງເອີຍ ມັນພັງແຫຼະເນາະ. ໂດຍ ເຮັດແນວໃດກໍຕ້ອງເຮົານັ້ນແຫຼະຜູ້ຮັບຜິດຊອບ. ເວລາເອົາຜູ້ເອົາມາ ເວລາເຮົາຕ້ອງຮັບຜິດຊອບເນາະ. ໂດຍ. ຮັບຜິດຊອບແບບໃດເນາະ. ໂດຍ ກໍຕອນແລກນັ້ນແຫຼະ ຊິໄດ້ເວົ້າວ່າເລື່ອງຈັກຫັ້ນນະ. ໂດຍ ດຽວທາງອັນນ້ອງໄມ້ ແລ້ວກະທາງນ້ອງຊາຍ ໂອ້ ມານັ່ງນຳກັນພີ້ກ່ອນຫັ້ນນະ. ເຢີອະ ເອ້ ນ້ອງ ຖ່າຍເອີຍ ຖ່າຍເອີຍ ປານແອຊະກ່ອນ. ໂອ້ ນ້ອງຊາຍຄືຜູ້ໃຫຍ່ແທ້ ແມ່ນເນາະ. ແຊງຕະກີ້ມາເອີຍ. ເຜົາຫຍັງເນາະ? ອັນນັ້ນເປັນຫຍັງ? ຕຳບັກຫຸ່ງເປັນຫຍັງ? ໄມ້ຫຼາຍບໍ່ລະ? ໂອ້ ເນາະ ເອົາ ເອົາໄປໃຫ້ທາງນ້ອງເພິ່ນຕຳພິກ ຕາມຫຼັກນີ້ວ່າຕຳບັກຫຸ່ງເດ້ຄັບ. ໄປ ມານັ່ງພີ້ກ່ອນກໍໄດ້ລະ ມານັ່ງກັນພ້ອມໜ້າພ້ອມຕາກ່ອນເນາະ. ເອົາປານນັ້ນມາ ແຊງມາເອີຍ. ໂອ້ຍ. ດຽວກ່ອນ ດຽວ ນັ່ງກາງນີ້ກໍໄດ້ ນ້ອງຊາຍ. ອັນນັ້ນກ່ອນ ໂອ້ຍ ກູລະຕູ ແມ່ໃຫ້ລາວເບິ່ງລູກເຕົ້າພຸ້ນກ່ອນກໍໄດ້ເນາະ. ໂດຍ. ເອົາເນາະ ພໍດີອັນພໍ່ແຊງນີ້ຊິກັບເມືອບ້ານກ່ອນ. ໂດຍ. ກັບເມືອບ້ານກ່ອນມື້ນີ້ແຫຼະ. ວຽກງານໂຕທີ່ວ່າເຮົາໃຫ້ເຈົ້າຖາມມາທາງລົດແທັກເຕີກໍທັນໄດ້ຖາມເນາະ. ໂດຍ. ທາງເບິ່ງກ່ອນກໍໄດ້ ທີ່ເຮົາ ຄັນວ່າຊຸມເຈົ້າອັນນັ້ນກໍໄປເຄຍຕັດເອົາໄມ້ຕົວຫຍັງໄປໄວ້ໄປຈຸກຫຍັງກ່ອນກໍໄດ້ເດີ. ໂດຍ. ມາຈັກສອງສາມມື້ພຸ້ນລະ ດຽວຊິຂຶ້ນມາໃໝ່. ວ່າຂຶ້ນມາກໍຮອບນີ້ກໍອາທິດປາຍແລ້ວ ອາທິດໜຶ່ງກໍພໍດີແລ້ວ ເບິ່ງເດີມໄດ້. ກັບກະເປົາກໍໄໝ້ແດ່ ແລະ ຄືເວົ້າແຫຼະ ມັນຂຶ້ນມາຫຼາຍມື້ແລ້ວ. ເນາະ. ວ່າຊັ້ນ ແຫຼະເນາະ. ມີແຕ່ວ່າເຮົາໄປ ພາກັນໄປເບິ່ງເດີ ໄປປັບໄປເບິ່ງໄປເຄຍຢູ່ຫັ້ນລະ. ໂດຍ. ເພາະວ່າທາງທີມງານກໍຍັງບໍ່ທັນໄດ້ກັບ ເຂົາບໍ່ຈັນ ແລະ ທາງອາຈານລາວ ເຂົາບໍ່ຄຸມແລ້ວ ຍັງບໍ່ທັນໄດ້ກັບ. ໂດຍ. ຢູ່ ເຂົາເຈົ້າກັບກັນ. ໂດຍ. ເຮົາກໍໄປຫາກໍຍອມແຫຼະ ບໍ່ຈັກຈະໄປຫາຢູ່ບ່ອນໃດອີກແລ້ວ ເພາະວ່າໄກເຕີບນະ ຢູ່ພຸ້ນ ເພາະວ່າຢູ່ວິດແກ້ງແປ ລົງມາທາງເກງຫຼວງຫັ້ນແຫຼະ ເຂົາໄດ້ວ່າລົດອີເຕີນີ້ ແຖວນີ້ບໍ່ມີ. ແມ່ນ ສ່ວນຫຼາຍນັ້ນຈະເປັນລົງແຖວທາງບ້ານແກ້ງຫຼວງ. ໂດຍ. ເຂດບ້ານແກ້ງຫຼວງ ຫຍັບລົງໄປພຸ້ນລະ. ໂດຍ. ເຮົາກໍບໍ່ມີລົດ ອັນນັ້ນ ລົດອີຫ່າງໄປນັ້ນແຫຼະ ຢ້ານຕາຍກາງທາງກັນແລ້ວ ຫາລົດເອງ ເຮົາກໍ ລອງຫາເບິ່ງ ໃຈເຢັນໆເບິ່ງ. ໂດຍ. ບໍ່ລີບດອກ ລອງຫາເບິ່ງ ລອງຫາເບິ່ງ ໃຈເຢັນໆ. ອັນຢູ່ບ້ານສະກີນີ້ບໍ່ໄດ້ມີບໍ່ ສະ ຄືຂຶ້ນໄປນີ້ຄືເຫັນຢູ່ນີ້ ເປັນບ້ານຕະລັບນີ້. ຈັກແຫຼະ ເຂົາມີແລ້ວ ຈະ ເຮົາກໍບໍ່ໄດ້ຖາມນະ. ເຮົາກໍ ຢູ່ນີ້ນະ ຢູ່ຂວາມືນີ້ຄືເຫັນເຄີຍຈອດຢູ່. ໂດຍ ເຮົາກໍບໍ່ເຄີຍເຫັນ ບໍ່ເຄີຍໄປແຖວນັ້ນ ຢ້ານໄປເຂົາເຮັດວຽກ ລົດຢູ່ໃນກະຕູບເຂົາເອົາໄວ້ ບາງມື້ບາງບ່ອນນະ ເຂົາເອົາໄວ້ຢູ່ນີ້ນະ ເຂົາສ່ວນຫຼາຍເອົາໄປຢູ່ໃນກະຕູບຫັ້ນແຫຼະ ລົດໂຕນີ້ ລົດກະລົດຢູ່ ເຂົາເອົາໄວ້ແບບຫາວຽກຫາງານກະເອົາເມືອ ແບບໄດ້ວຽກໄດ້ງານກະໄປຕໍ່ແຫຼະ ລົດໂຕນີ້. ເຮົາກະມື້ນີ້ແຫຼະ ຕອນເຮົາຢູ່ເຮືອນນ້ອງນັ້ນແຫຼະ ຫາເຈົ້າຂອງອັນ ຫາຜູ້ພໍ່ຕູ້ອັນ ໄປໂທຫາກະບໍ່ຕິດ ລົດແທັກເຕີກະຫຼານເພິ່ນນັ້ນນະ ກະບໍ່ຕິດ ວ່າບໍ່ຕິດ ໂທແລ້ວກະບໍ່ຕິດ ບໍ່ມີ ເຂົາປິດເຄື່ອງ ເຮົາກະບອກລາວ. ເອົາແຫຼະເນາະ ຈັ່ງຄ່ອຍຫາເບິ່ງຊະເນາະ. ໂດຍ. ວ່າ ອັນ ແຕ່ວ່າຖ້າ ຄືເຮົາຖາມກ່ອນແຫຼະ ແຕ່ວ່າຖ້າ າະວ່າທີມງານໃຜມີງົບແລ້ວກໍແມ່ນວ່າໃຫ້ໃຜດຳເນີນການກໍໄດ້ ແຕ່ວ່າເຈົ້າແຈ້ງບອກເດີ ແຈ້ງບອກໃຜກໍໄດ້ໃນທີມງານນີ້ເດີ ໂດຍ ບ່າວຈັນ ຫຼືວ່າບ່າວບຸນ ທີ່ຢູ່ນຳກັນນັ້ນແຫຼະເດີ ໂດຍ ທີມງານເຮົາຫັ້ນແຫຼະ ໂດຍ ບອກເພິ່ນ ຖ້າວ່າ ລາຄາເທົ່ານັ້ນເທົ່ານີ້ກໍຖາມແຈ້ງບອກເພິ່ນ ໂດຍ ແລ້ວເພິ່ນຊິປະສານງານແຈ້ງມາຊຸມເຮົາອີກເທື່ອໜຶ່ງດອກ ໂດຍ ເມືອມື້ນີ້ໄດ້ບໍ່? ແມ່ນ ຈັກໜ້ອຍ ໂດຍ ກິນເຂົ້າກິນນ້ຳກ່ອນ ກິນນ້ຳຮ້ານເຂົ້າ ເຂົ້າກະແມ່ນມາແບບເຂົ້າກະໜຶ້ງກະ ດຽວນີ້ແຫຼະ ແລ້ວເຂົ້າໜຶ້ງເຂົ້າໜຶ້ງນ້ຳແລ້ວ ບໍ່ຍາກດອກ ຊຸມເຮົານະກິນໃສກໍໄດ້ດອກ ໂດຍ ວ່າແຕ່ວ່າກິນນຳຊຸມໃນບ້ານແຫຼະ ນາງທ່ານາງໄມ້ນີ້ ເບິ່ງແວະຫາໜໍ່ໄມ້ ມີແຕ່ທ່ານໃຫ້ບ່າວກິນນຳ ວ່າກິນນຳ ກິນມ່ວນ ເພິ່ນກໍດີອົກດີໃຈ ໄປຫາໜໍ່ໄມ້ມື້ເຊົ້ານີ້ເນາະ ໂດຍ ກະໃນບ່າວແບບ ຄືນ້ອງເມືອນີ້ບໍ່ມີແຫຼະ ບໍ່ມີແນວພອກແນວພາກໄດ້ຢູ່ເຮືອນນະເນາະ ບໍ່ມີແຫຼະ ໜໍ່ໄມ້ໜໍ່ຖ່າຍບໍ່ ໝາກເຂືອໝາກເຜັດກະໝົດ ນ້ຳຖ້ວມເຮັດແລ້ວ ວ່າຊິຝາກແນວໃດ ວ່າຈະບໍ່ມີແລ້ວ ເປັນຫຍັງ ໜໍ່ໄມ້ຢູ່ບ້ານກໍພໍໄດ້ກິນຢູ່ດອກ ໂດຍ ໃສ່ໜໍ່ໄມ້ມັນກໍພໍມີຢູ່ ດຽວນີ້ນະ ເບິດດອກ ໂດຍ ແຕ່ວ່າໝາກເຜັດແລ້ວກໍໝົດ ນ້ຳຖ້ວມເຮັດສວນຢູ່ຕິດເຊໝົດ ແຕ່ຄືບ່າວຈັນຊຸມໜ້າກໍມັນເມືອກໍທາງນ້ອງໆນຸ່ງໆນີ້ໄປຫາຜັກຕຳລຶງກັບຜັກນອກ ກໍໝາກເຜັດໝາກເຂືອແຫຼະ ຝາກ ຊິຝາກ ມັນບໍ່ມີແນວຝາກ ຊິໄປຫາໃຫ້ຝາກໃຫ້ທາງເອື້ອຍແຫຼະ ວ່າຝາກໃຫ້ໄປຫາໃນ ໃຫ້ບ່າວຈັນແດ່ເດີວ່າລູກ ເຮົາບໍ່ມີຫຍັງ ກ້ວຍກະຍັງບໍ່ທັນແກ່ ກ້ວຍ ຢ່າແລ້ວ ບໍ່ເປັນຫຍັງດອກເນາະ ໂດຍ ເອົາຫັ້ນແຫຼະພີ່ນ້ອງເອີຍເນາະ ຕັດຈັກມັນຢືມເຂົາເຈົ້າມາວ່າ ສົງໄສມັນບວກກັບເລື່ອຍບໍ່ເຂົ້າແດ່ບໍ່ຈັກເນາະ ບໍ່ແມ່ນ ແຕ່ວ່າຈັກເລີກກະເຂົາໃຊ້ງານຫຼາຍແລ້ວ ຈັກໂຕນີ້ ຈັກແບບໜັກເລີຍນະເນາະ ໂດຍ ກະຈັກເຂົາໃຊ້ງານ ເຂົາບໍ່ຢູ່ບໍ່ເຊົາ ເຂົາກໍຕັດ ບໍ່ໄດ້ຕັດໄມ້ຫຍັງນະ ມີຕັດຟືນໄຟນັ້ນແຫຼະ ເຂົາຕັດ ເຂົາຈະໃຊ້ງານຫຼາຍ ແຕ່ວ່າເຮົາພົນຢືມກະແບບເວົ້າຈັ່ງໜຶ່ງກະ ມັນເປັນໂທດເຮົານີ້ແຫຼະ ແລ້ວ ເຮົາຢືມ ເດີ ມັນກະໂທດເຮົານີ້ແຫຼະ ເຮົາ ເຮົາກໍຕ້ອງຮັບຜິດຊອບນັ້ນແຫຼະ ແຕ່ຕອນແລກເຮົາຈະເວົ້າກັນ ເທົ່າໃດກໍເທົ່າໃດ ກໍໄປເບິ່ງກັນ ໄປລຸ້ນກັນຢູ່ຫວຽດຫັ້ນແຫຼະ ກໍເລີຍກໍວ່າເຂົາໃສ່ຫົວສະແລງໂຕດີ ເຂົາວ່າລຸ້ນລ້ານສອງ ກໍຮັບຜິດຊອບ ໂຕໃດເຮົາກໍບໍ່ຮູ້ຈັກນະເນາະ ແນວເຮົາບໍ່ຮູ້ແນວຂອງອາໄຫຼ່ຂອງວິເຕີຂອງລົດຈັກນີ້ ຈັກເຮົາບໍ່ຮູ້ບໍ່ເຄີຍໃຊ້ ເຮົາກໍຕ້ອງ ນັ້ນແຫຼະ ໄດ້ ເນາະ ເອົາລະ ຈັ່ງວ່າກັນເນາະ ໂດຍ ເອົາ ບາດນີ້ພີ່ນ້ອງເອີຍ ເບິ່ງທາງນ້ອງມາຍ ແລ້ວກະນ້ອງທາຍ ດວງຕານີ້ຄົນລະດວງເນາະ ໂດຍ ຄົນລະດວງ ເບິ່ງ ຜູ້ເອື້ອຍນີ້ສີດວງຕາ ດວງຕາສີເສົ້າໆ ໂດຍ ເນາະ ເສົ້າໆ ຜູ້ນ້ອງນີ້ຊິແບບບໍ່ຄ່ອຍເສົ້າເນາະ ໂດຍ ໄປຄົນລະຢ່າງ ຄົນລະຢ່າງ ມັນກັບພໍ່ດຽວແມ່ດຽວ ແລ້ວກໍມັນກໍຕ່າງນະເນາະ ຄົນເຮົາເນາະ ດວງຕາບໍ່ໄດ້ຄືກັນນະ ເຈົ້າເບິ່ງໂລດນີ້ ແມ່ນ ເຮົາກໍ ເອື້ອຍນີ້ເສົ້າແຮງນີ້ ເສົ້າແຮງ ຜູ້ໜ້າຕາເສົ້າ ຜູ້ນີ້ນີ້ໄຄຢູ່ ຜູ້ນີ້ ຜູ້ນ້ອງນີ້ ດວງຕາເສົ້າ ຜູ້ນີ້ນີ້ ຍິ້ມຢູ່ ແຕ່ດວງຕາຍັງເສົ້າ ເສົ້າ ຍັງເສົ້າ ມັນກໍຕາແບບວ່າຕາຕີບຫັ້ນລະ ເຂົາວ່າເພິ່ນວ່ານະ ເຮົາຍິ້ມຢູ່ ຍິ້ມຫວານ ຍິ້ມບໍ່ຫວານ ແຕ່ວ່າດວງຕານີ້ຍັງເສົ້າຢູ່ ຍັງເສົ້າ ແບບວ່າໄດ້ຜົວໄດ້ຫຍັງກະ ແບບວ່າຄັນຮ້າຍນຳຜົວ ນຳຜິດກັນນຳຜົວ ເທື່ອໜ້າເທື່ອໜ້າກະດີອົກດີໃຈກະຍິ້ມ ກະແບບຄືບໍ່ໄດ້ຍິ້ມເລີຍເນາະ ແມ່ນ ຄົນແບບນີ້ ເປັນແບບເຢັນໆ ແບບສະບາຍເນາະ ບໍ່ ນິ່ງ ວ່າເພິ່ນນີ້ໄຄຢູ່ດອກ ແບບວ່າເພິ່ນນີ້ແບບມັນບໍ່ຄ່ອຍຖຽງເດ້ ຄືເຮົາພໍ່ນີ້ ອີຫຼ້ານີ້ແຫຼະ ແບບຖຽງກະຖຽງບໍ່ຫຼາຍ ເຮົາເວລາເຮົາສັ່ງສອນກະບໍ່ຫຼາຍ ມັນຖຽງກະມັນນີ້ວ່າ ໂອເຄວ່າລູກ ມັນບໍ່ຖຽງແດ່ ແຕ່ວ່າມັນບໍ່ຮ້າຍ ມາເຮົາກະຄືກັນ ກະຮ້າຍກະ ມັນກະຮ້າຍຫຼາຍກະລູກແລ້ວແຫຼະ ຢ້ານລູກໄປນັ້ນແຫຼະ ຍັງຊິເພິ່ງພາແນວໃດ ມັນເພິ່ງພາພໍ່ແລະພໍ່ໜ້າກະສ່ຳພໍກັນນັ້ນແຫຼະວ່າ ເຮົາກະບໍ່ຮ້າຍປານໃດດອກ ຫຍັງກະເບິ່ງນຳກັນເນາະ ໂດຍ ອັນນີ້ກະຄືເຮົາເວົ້າຫັ້ນແຫຼະ ຕອນຊຸມເຮົາເຂົ້າມາຢູ່ນີ້ກະຕ່າງຄືຄອບຄົວດຽວກັນ ໂດຍ ຜູ້ຮັບຜູ້ຊົມ ຜູ້ໃຫຍ່ ຜູ້ເບິ່ງຜູ້ແຍງ ໂດຍ ເພິ່ນຊ່ອຍນີ້ກະຄືເພິ່ນຢາກຊ່ອຍ ກະຄືເພິ່ນຮັກແພ ພງຫັ້ນແຫຼະເນາະ. ໂດຍ ຕາມເບິ່ງວ່າຄົນເຮົານິໄສໃຈຄໍແບບໃດ ພຶດຕິກຳແບບໃດ. ໂດຍ ເນາະ ມັນຂຶ້ນຢູ່ກັບຄຳເວົ້າຄຳຈາ ແລ້ວກໍບຸກຄະລິກຂອງເຮົາເອງຫັ້ນແຫຼະ. ໂດຍ ເນາະ ແຕ່ວ່າຄືນ້ອງມາຍນີ້ເຫັນຊັດລາຍເຈນເລີຍ ຂະຫຍັນລ້ວນໆເລີຍນີ້ນະເນາະ ບໍ່ໄດ້ສົນໃຈຫຍັງ ເຮັດໄປກໍຄືໄປໂລດ. ໄປ ຢ່າງດຽວນີ້ຍອມຮັບຢູ່. ເຊົ້ານີ້ກໍໄປຫາໜໍ່ໄມ້ແຕ່ເຊົ້າມາ ແລ້ວກໍມາຕົ້ມນີ້ເນາະ. ໂດຍ ຕົ້ມ ນີ້ກໍເອົາເນາະ. ແມ່ຕູ້ກໍໄປເສຍຫຍ້າແຫຼະ ກໍມາເອົານ້ອງ ແມ່ມັນກໍໄປຫາໜໍ່ໄມ້ ຢ້ານບໍ່ກຸ້ມຄ່າກິນນັ້ນແຫຼະ. ແມ່ນ ນັ້ນແຫຼະວ່າ ເອົາ ຫັ້ນແຫຼະເນາະ ກໍຈັ່ງວ່າກັນບາດນີ້ ເຮົາຊິມາແຈ້ງ ແລ້ວກໍດຽວພໍ່ເຊັງຊິມອບເງິນໄວ້ໃຫ້ຊຸມເຈົ້າເດີ. ໂດຍ ເງິນຈຳນວນທີ່ເຫຼືອກ່ອນໜ້າ ທີ່ວ່າເຫຼືອຈາກຊື້ທີ່ດິນນັ້ນ 6 ລ້ານເນາະ. ໂດຍ ບໍ່ແມ່ນ 4 ລ້ານ. ໂດຍ ເຮົາຊື້ທີ່ດິນນະ 6 ລ້ານ ແຕ່ເຫຼືອນະ 4 ລ້ານກີບ. ໂດຍ ເນາະ ມື້ນີ້ພໍ່ເຊັງກໍເລີຍຈົກອອກມາ ຢ້ານວ່າຈຳເປັນຕ້ອງໃຊ້ເງິນ. ໂດຍ ຈຳເປັນຕ້ອງໃຊ້ເງິນ ກໍຄືຈັ່ງຊີ້ແຫຼະພີ່ນ້ອງ ຊື້ຢູ່ຊື້ກິນເນາະ ບໍ່ແມ່ນວ່າຊິກິນແຕ່ຕົ້ມໜໍ່ໄມ້ຢ່າງດຽວ ເປັນລົມເປັນແລ້ງມານີ້ຍາກເດ້. ໂດຍ ໄປຊື້ຊີ້ນຊື້ໄຂ່ມາສູ່ລູກສູ່ເຕົ້າກິນເດີອ້າຍເດີ. ໂດຍ ເພາະວ່າເດັກນ້ອຍເຂົາເຈົ້າໄປຕະຫຼາດຕະລີບໍ່ໄດ້ເນາະ. ບໍ່ໄດ້ ມັນກໍໄປແຕ່ຫາແຕ່ບ້ານດົງນີ້ແຫຼະ ມັນໄປ ບ້ານດົງນີ້ກໍ ໂດຍ ໄປຊື້ກັບເຂົ້າແນວດີໆມາສູ່ລູກສູ່ເຕົ້າກິນຫັ້ນແຫຼະເນາະ. ໂດຍ ໃຫ້ຮ່າງກາຍສົມບູນ. ໂດຍ ຫຼືວ່າຊື້ໄຂ່ໄກ່ ຊື້ແນວບຳລຸງຫັ້ນແຫຼະເນາະ. ໂດຍ ພໍໄດ້ຢູ່ໄດ້ກິນ ກັບຫຼືວ່າໃຊ້ຈ່າຍໃນຄອບໃນຄົວຫັ້ນແຫຼະເນາະ. ໂດຍ ເອົາ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ເອົາ ຈົກອອກຈາກເຫຼືອຈຳນວນ 4 ລ້ານ ເຫຼືອຢູ່ 3 ລ້ານ 5 ບາດນີ້ເຫຼືອ 3 ລ້ານ 5 ແລ້ວເຮົາຊິເບິ່ງທີ່ດິນທີ່ທາງນຳກັນອີກເທື່ອໜຶ່ງກ່ອນນະເນາະ. ໂດຍ ເອົາ ມີແຕ່ວ່າຫັ້ນແຫຼະ ເອົາທາງອັນນ້ອງມາຍກໍໄດ້ ນົບມືເອົາເດີລູກເດີ. ເງິນຈາກພໍ່ໃຈດີຢູ່ປະເທດແຄນາດາ. ແຄນາດາ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ເປັນພໍ່ຄົນດຽວທີ່ເມື່ອວານນີ້ແຫຼະເດີ. ເອົາລູກອ່ະ ເອົານົບກ່ອນນົບ. ເອົາສອງຄົນຊຸມເຈົ້າຫັ້ນແຫຼະ ເອົາ ເອົານົບນົບ ເຈົ້າ ເນາະ. ເອົາມອງກ້ອງຫັ້ນແດ່ ມອງກ້ອງຫັ້ນແດ່. ໜຶ່ງ ສອງ ສາມ ໂອເຄ ເອົາ ຫັ້ນແຫຼະເນາະ. ເອົາເກັບໄວ້ໂລດບັດນີ້ລະເນາະ ດຽວຊິໄດ້ກິນເຂົ້າກິນນ້ຳນຳກັນ. ມີແຕ່ວ່າເອົານົບມືໃສ່ໜ້າເອິກ ແລ້ວກະຝາກຂອບມົກຂອບໃຈອວຍພອນອວຍໄຊ ຕາເກນໃຫ້ກ່ອນ ຕາເກນໃຫ້ເຈົ້າ ເປັນໄອແລ້ວ. ທາງນ້ອງ ອັນມາຍ່ອງກ່ອນ ຕາເກນ ສຽງແຫບໆດັງໆ ເອົາ ຕັງກັນ ແຕ່ກະຫັກແລ້ວ. ໂອ້ຍເນາະ ເອົາລູກ ເອົານົບມື ຂອບມົກຂອບໃຈເພິ່ນ ເອົາໄປ. ຂອບໃຈ ຂອບໃຈທາງຜູ້ໃຫຍ່ໃຈດີ ຢູ່ແຄນາດາ ຢູ່ໃນເຂດມາດາ ຂໍ ແຄນາດາ ໃຫ້ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປທາງໃດໃຫ້ໂຊກດີ ອາຍຸໝັ້ນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ສາທຸ ສາທຸ. ເອົາ ໂອເຄ ບາດນີ້ເອົາທາງນ້ອງ ຕາເກະກ່ອນ ໄມ້ເນາະ ຕາເກະ ພໍ່ເພິ່ນຢູ່ແຄນາດາເດີລູກເດີ. ຢູ່ແຄນາດາ ເກະນັ້ນນົບ. ຂອບໃຈເດີ ທາງພໍ່ໃຈດີ ທາງເອື້ອຍໃຈດີ ທາງລຸງໃຈດີ ທາງຜູ້ໃຫຍ່ໃຈດີ ທາງບ່າວຊຽງ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ. ຂອບໃຈທາງ FC ເດີ ທາງພວກລະບ່າວ ຂອບໃຈອີ່ຫຼີເດີ ຂອບໃຈເດີ. ອ້າວ ເອົາ ໜຶ່ງມາກະຍັງຄືເກົ່າ ຫົວໜ້າຜູ້ປົກຄອງເນາະ ທັງເປັນພໍ່ເປັນແມ່ນີ້ແຫຼະເນາະ ໂດຍ ສູ້ຊ່ອຍກັນເບິ່ງແຍງ ໂດຍ ທຸກສິ່ງທຸກຢ່າງມັນກໍຂຶ້ນຢູ່ກັບເຮົາແຫຼະເນາະ ເຮົາ ໂດຍ ບອກສອນດີກໍດີ ຖ້າເຮົາບອກຊົ່ວກໍຊົ່ວ. ໂດຍ ເຮົາເວົ້າແບບຊີ້ຕົງໆໂລດເນາະ ຄົນເຮົານີ້. ແມ່ນ ວ່າເປັນທັກສະນີ້ມັນກໍຄືກັນເບິດ. ໂດຍ ແຕ່ວ່າມັນຂຶ້ນຢູ່ຄຳເວົ້າຄຳຈາຄຳສອນເນາະ ແຕ່ລະ ໂດຍ ແຕ່ລະຄົນ. ສາທຸ ເອົາ ຕາມນັ້ນແຫຼະເດີ ພົບພໍ້ກັນພຸ້ນລະ ອີກສອງສາມມື້ເຈີກັນເຮົາເນາະ. ເດີນທາງກ່ອນ ບັດນີ້ໄປກິນເຂົ້າແລ້ວ ຜູ້ຊົມກໍຊິເດີນທາງກັບແລ້ວ. ໂດຍ ເນາະ ໃຫ້ກັບມາໄດ້ລົດປອດໄພເດີນ້ອງເດີ ວ່າ ໂດຍ ໃຫ້ຮອດເຮືອນຮອດຊານ ໃຫ້ຢູ່ດີມີແຮງ ຢູ່ໃນ ຫຼື ຕ່າງປະເທດ ກໍຍິນດີສົ່ງບ່າວຊຽງກັບນ້ອງໄມ້ນ້ອງທາຍ ມອບເງິນໃຫ້ພໍ່ໃຫຍ່ໃຈດີ ແມ່ໃຈດີຢູ່ແຄນາດາ ໃຫ້ຢູ່ດີມີສຸຂະພາບແຂງແຮງແດ່ເດີ ໃຫ້ລ່ຳໃຫ້ລວຍ ໃຫ້ພັດທະນາສິ່ງໃດໃຫ້ພັດທະນາສິ່ງນັ້ນໃຫ້ລ່ຳລວຍ ໄດ້ເງິນ ນອນມາກໍໄດ້ເງິນໝື່ນ ຕື່ນມາໄດ້ເງິນແສນເງິນລ້ານ ໃຫ້ ໃຫ້ມີຈົດມີຈຳ ໃຫ້ມີຄວາມໝາຍ ສຸຂະພາບໃຫ້ເຕີມແຂງແຮງ ໃຫ້ອາຍຸໝັ້ນຍືນ ສາທຸ. ບາດນີ້ເນາະ ບາຍບາຍເຮົາ ບາຍບາຍ ພໍ້ກັນອີກສອງສາມມື້ເນາະ. ໄປ ບາດນີ້ຍໍເຂົ້າຍໍນ້ຳໄປພຸ້ນເລີຍກໍໄດ້ລະ ໜ້າຈະມາພ້ອມແລ້ວມັ້ງເນາະ. ໄປ ບາດນີ້ເນາະ ພຸ້ນລະ ເຂົ້າກິນນ້ຳແລ້ວກໍແມ່ນເດີນທາງພີ່ນ້ອງເອີຍເນາະ. ເອົາ ເຮົາກໍໄດ້ແຈ້ງບອກທາງຄອບຄົວເຂົາເຈົ້າ ແລ້ວກໍມອບເງິນຈຳນວນ 500,000 ກີບເນາະ ຫັກອອກຈາກ 4 ລ້ານ ແຕ່ບັດນີ້ກໍຍັງເຫຼືອຢູ່ 3,500,000 ກີບ ເອົາໄວ້ຕໍ່ເຕີມທີ່ວ່າວຽກງານທີ່ເລື່ອງທີ່ດິນທີ່ທາງເຮົາປັບໜ້າດິນຫັ້ນແຫຼະພີ່ນ້ອງເອີຍເນາະ. ມີຫຍັງຈັ່ງໃດເພີ່ມເຕີມຈັ່ງວ່າຈັ່ງຄຸຍນຳກັນບັດນີ້ພີ່ນ້ອງເນາະ. ບໍ່ຊຽງໄປກິນເຂົ້າແລ້ວກໍແມ່ນວ່າເດີນທາງແລ້ວບັດນີ້ພີ່ນ້ອງເນາະ. ເອົາ ຄລິບນີ້ກໍຕ້ອງຂໍມົກຂອບໃຈ ຂອບບຸນຂອບຄຸນເນາະ ສາທຸອະນຸໂມທະນາບຸນກັບທາງພໍ່ໃຈດີເນາະ ຢູ່ປະເທດແຄນາດາ ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມເນາະ ພີ່ນ້ອງເນາະ ທີ່ໄດ້ຊົດຊ່ວຍເຄສຂອງທາງນ້ອງມາຍ ນ້ອງທາຍເນາະ. ທີ່ຜ່ານມາກໍແມ່ນເຄສຫຼັກໆກໍນ້ອງປູນາ ພີ່ນ້ອງເນາະ ກໍມີຫຼາຍເຄສ ມອບອາຫານການກິນນຳ. ມື້ນີ້ກໍເປັນອີກເຄສໜຶ່ງເນາະ ພີ່ນ້ອງເນາະ ເຄສທາງນ້ອງນ້ອຍແດ່ ຢູ່ບ້ານສະກີພີນເນາະ. ເອົາລະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍມາເບິດສູ່ຄູ່ສູ່ຄົນເດີເນາະ. ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນເນາະ. ໄປທາງໃດມາທາງໃດກໍຂໍໃຫ້ຕະຫຼອດ ແລະ ປອດໄພ ໃຫ້ອາຍຸໝັ້ນຂວັນຍືນ. ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເນາະ ສະບາຍດີ.